ອະດີດລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ພັດທະນາຊົນນະບົດຂອງ ສສ ຫວຽດນາມ ທ່ານ ຫວງ ວັນທັງ ຖືກນຳຕົວສົ່ງສານເພື່ອໄຕ່ສວນໃນຄະດີສໍ້ໂກງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການປາບຄໍຣັບຊັນໃນເພື່ອນບ້ານຂອງເຮົາ ກໍຄືປະເທດຫວຽດນາມ, ກໍຄືອະດີດລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ການພັດທະນາຊົນນະບົດຂອງ ສສ ຫວຽດນາມ ທ່ານ ຫວງ ວັນທັງ ຖືກນຳຕົວສົ່ງສານເພື່ອໄຕ່ສວນຄະດີເລື່ອງຂອງການສໍ້ໂກງ. ວ່າດ້ວຍເລື່ອງຂອງການປາບປາມການຄໍຣັບຊັນໃນ ສສ ຫວຽດນາມ ກໍເປັນອີກປະເທດໜຶ່ງທີ່ມີຄວາມເດັດຂາດ ແລະ ກໍມີການປະຕິບັດຈິງຈັງເປັນຮູບປະທຳ, ບໍ່ມີການລະເວັ້ນແມ້ແຕ່ຜູ້ທີ່ວ່າມີຍົດສູງ, ມີອຳນາດໃນລັດຖະບານ ຫຼືວ່າປະເທດກໍຕາມ. ການລົງໂທດພະນັກງານລັດລະດັບສູງອອກມາໃຫ້ເຫັນເລື້ອຍໆຜ່ານສື່ຂອງຫວຽດນາມ. ສສ ຫວຽດນາມ ກໍຄືເໝາະແກ່ການເອົາເປັນແບບຢ່າງນຳໄປປະຕິບັດ ສຳລັບປະເທດທີ່ຢາກຈະມີຄວາມຈະເລີນ ແລະ ກໍຢາກຈະກ້າວໄປຂ້າງໜ້າ. ສຳລັບເນື້ອໃນຂອງຂ່າວໃນຄາວນີ້ກໍຄືໄດ້ມາຈາກແຟນເພຈດັນຈິຂອງປະເທດຫວຽດນາມ. ອີງຕາມຄຳຟ້ອງອະດີດລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ພັດທະນາຊົນນະບົດຂອງ ສສ ຫວຽດນາມ ທ່ານ ຫວງ ວັນທັງ ກໍຄືຖືກກ່າວຫາວ່າຮ່ວມກັບການນຳຈຳນວນໜຶ່ງ ຮັບເງິນເພື່ອອຳນວຍຄວາມສະດວກໃຫ້ກັບບໍລິສັດ ຫວງເຢິນ ຊະນະການປະມູນຫ້າສັນຍາ ສີ່ໂຄງການຊົນລະປະທານ ເຮັດໃຫ້ເກີດຄວາມເສຍຫາຍຫຼາຍກວ່າ 250,000 ລ້ານດົງ. ໃນຕອນເຊົ້າຂອງວັນທີ 30 ມີນາ 2026 ສານປະຊາຊົນນະຄອນຮ່າໂນ້ຍ ສສ ຫວຽດນາມ ໄດ້ເປີດການໄຕ່ສວນຄະດີຂັ້ນຕົ້ນ ຕັດສິນຄະດີອະດີດລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ພັດທະນາຊົນນະບົດ ຫວງ ວັນທັງ ພ້ອມກັບຈຳເລີຍອີກ 22 ຄົນ ໃນຄະດີທີ່ວ່າເກີດຂຶ້ນຢູ່ບາງຄະນະຄຸ້ມຄອງໂຄງການ ແລະ ກະວິສາຫະກິດທີ່ກ່ຽວຂ້ອງ. ໃນບັນດາຈຳເລີຍ 23 ຄົນ ມີ 13 ຄົນສັງກັດກະຊວງກະສິກຳ ແລະ ພັດທະນາຊົນນະບົດ ເຊັ່ນ ທ່ານ ຫວງ ວັນທັງ, ທ່ານ ເຈິນ ໂຕງິ ອະດີດຮັກສາການຫົວໜ້າກົມຄຸ້ມຄອງການກໍ່ສ້າງໂຄງການ, ທ່ານ ຫງວຽນ ຮາຍແທງ ອະດີດຮອງຫົວໜ້າກົມຄຸ້ມຄອງການກໍ່ສ້າງໂຄງການຄວບຕຳແໜ່ງ ກໍຄືຫົວໜ້າຄະນະຄຸ້ມຄອງໂຄງການສີ່. ທ່ານທັງຖືກຕັດສິນຄະດີຂໍ້ຫາກໍຄືຮັບສິນບົນ ອີງຕາມຄຳຟ້ອງ. ທ່ານ ຫງວຽນ ວັນເຢິນ ຜູ້ອຳນວຍການບໍລິສັດ ຫວງເຢິນ ຖືກດຳເນີນຄະດີໃນສາມຂໍ້ຫາຄື ໃຫ້ສິນບົນ, ລະເມີດກົດລະບຽບກ່ຽວກັບການປະມູນເຮັດໃຫ້ເກີດຜົນກະທົບທີ່ຮ້າຍແຮງ ແລະ ລະເມີດກົດລະບຽບກ່ຽວກັບການບັນຊີເຮັດໃຫ້ເກີດຜົນກະທົບທີ່ຮ້າຍແຮງເຊັ່ນກັນ. ອີງຕາມອົງການໄອຍະການປະຊາຊົນສູງສຸດ, ຄະດີນີ້ກ່ຽວກັບຫ້າສັນຍາປະມູນໃນສີ່ໂຄງການຊົນລະປະທານ ເຊິ່ງປະກອບມີ ສັນຍາໝາຍເລກທີ 13-17 ໂຄງການອ່າງເກັບນ້ຳກົງປັກເທືອງ ແຂວງດັກລັກ, ເຊິ່ງຕໍ່ມາກໍຈະເປັນສັນຍາໝາຍເລກທີ 36 ໂຄງການອ່າງເກັບນ້ຳບ້ານມົງ ແຂວງເງະອານ, ສັນຍາໝາຍເລກທີ 21 ໂຄງການອ່າງເກັບນ້ຳບ້ານຫຼາຍ ແຂວງລາງເຊິນ, ສັນຍາໝາຍເລກທີ 17 ໂຄງການອ່າງເກັບນ້ຳກາງຕາງ ແຂວງຮາບິງ. ສັນຍາເຫຼົ່ານີ້ແມ່ນມີຄະນະຄຸ້ມຄອງໂຄງການ ໜຶ່ງ ສອງ ສີ່ ແລະ ກະ ແປດ ສັງກັດກະຊວງກະສິກຳ ແລະ ພັດທະນາຊົນນະບົດ ເປັນເຈົ້າຂອງໂຄງການ. ຄຳຟ້ອງກຳນົດວ່າ ໃນຂະບວນການເຂົ້າຮ່ວມການປະມູນ, ຊະນະການປະມູນ ແລະ ກໍ່ສ້າງ, ທ່ານ ຫງວຽນ ວັນເຢິນ ກໍຄືໄດ້ສວຍໃຊ້ຄວາມຮູ້ຈັກສ່ວນຕົວກັບການນຳຈຳນວນໜຶ່ງ ສັງກັດກະຊວງກະສິກຳ ແລະ ພັດທະນາຊົນນະບົດ, ໃນນັ້ນກໍຈະມີລັດຖະມົນຕີຊ່ວຍວ່າການ ກໍຄື ຫວງ ວັນທັງ ແລະ ອະດີດຮັກສາການຫົວໜ້າກົມ ກໍຄື ເຈິນ ໂຕງິ ເພື່ອຂໍໃຫ້ຊ່ວຍແນະນຳ ແລະ ສົ່ງຜົນກະທົບຕໍ່ການນຳບັນດາຄະນະຄຸ້ມຄອງໂຄງການ. ຈຳເລີຍທີ່ມີຊື່ວ່າ ເຢິນ ຖືກກ່າວຫາວ່າໄດ້ຕົກລົງຈ່າຍເງິນເປີເຊັນໃຫ້ກັບບຸກຄົນຈຳນວນໜຶ່ງທີ່ເປັນການນຳ ເພື່ອໃຫ້ບຸກຄົນເຫຼົ່ານັ້ນສັ່ງການໃຫ້ຜູ້ນ້ອຍສະໜອງເອກະສານ ແລະ ກະບົດຄິດໄລ່ທີ່ໄດ້ຮັບການອະນຸມັດແລ້ວຂອງບັນດາສັນຍາປະມູນໃຫ້ກັບບໍລິສັດ ຫວງເຢິນ ເພື່ອຈັດເຮັດເອກະສານສະເໜີດ້ານການເງິນ, ອຳນວຍຄວາມສະດວກໃຫ້ວິສາຫະກິດນີ້ ພ້ອມກັບບັນດາຜູ້ຮັບເໝົາເຂົ້າຮ່ວມການປະມູນ ແລະ ກະຊະນະການປະມູນທັງຫ້າສັນຍາ. ການກະທຳດັ່ງກ່າວຖືກກ່າວຫາວ່າສ້າງຄວາມເສຍຫາຍໃຫ້ແກ່ລັດຫຼາຍກວ່າ 250,000 ລ້ານດົງ. ນອກຈາກການລະເມີດດ້ານການປະມູນແລ້ວ, ອົງການໄອຍະການຍັງກ່າວຫາວ່າ ໃນຂະບວນການກໍ່ສ້າງ ແລະ ດຳເນີນທຸລະກິດ, ທ່ານ ຫງວຽນ ວັນເຢິນ ຍັງໄດ້ສັ່ງການໃຫ້ທ່ານ ບຸຍ ກາວຫງວຽນ ແລະ ກະ ວູ ທີ ກິມລຽນ ສ້າງຕັ້ງບໍລິສັດລູກເຈັດແຫ່ງໃນລະບົບນິເວດທຸລະກິດ, ຈັດເຮັດ ແລະ ກະນຳໃຊ້ລະບົບບັນຊີສອງລະບົບ. ໃນນັ້ນລະບົບໜຶ່ງແມ່ນການບັນທຶກຕົວເລກການຈ່າຍຕົວຈິງເພື່ອຄຸ້ມຄອງພາຍໃນ, ສ່ວນອີກລະບົບໜຶ່ງແມ່ນບັນທຶກຕົວເລກໃນຊອບແວ ແຟຊ ທີ່ໄດ້ຜ່ານການປັບແກ້ ເພື່ອໃຫ້ການໃຊ້ຈ່າຍຕ່າງໆຖືກຕ້ອງຕາມລະບຽບການ ເພື່ອແຈ້ງ ແລະ ກະລາຍງານພາສີ. ການກະທຳນີ້ຖືກກຳນົດວ່າລະເມີດກົດໝາຍວ່າດ້ວຍການບັນຊີປີ 2015 ສ້າງຄວາມເສຍຫາຍຕໍ່ຊັບສິນຂອງລັດເກືອບ 100,000 ລ້ານດົງ. ເພື່ອຮັບໃຊ້ການໄຕ່ສວນ, ສານໄດ້ຮຽກຕົວບຸກຄົນເກືອບ 60 ຄົນທີ່ມີສິດ ແລະ ກະພັນທະທີ່ກ່ຽວຂ້ອງ. ໃນນັ້ນມີຜູ້ຕາງໜ້າຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ກົມຄຸ້ມຄອງການກໍ່ສ້າງໂຄງການ, ບັນດາຄະນະຄຸ້ມຄອງການກໍ່ສ້າງໂຄງການຊົນລະປະທານໝາຍເລກທີ 1248 ພ້ອມກັບວິສາຫະກິດ ແລະ ກະທະນາຄານຈຳນວນໜຶ່ງທີ່ກ່ຽວຂ້ອງ. ປະທານສະພາຕັດສິນແມ່ນຜູ້ພິພາກສາ ເລ ກວາງຈຽວ. ຂະນະນີ້ຄາດວ່າຈະໃຊ້ເວລາໄຕ່ສວນຈຳນວນຫຼາຍວັນ. ບາດນີ້ເຮົາຈະພາທ່ານຜູ້ຊົມໄປເບິ່ງການປາບປາມການຄໍຣັບຊັນໃນ ສສ ຫວຽດນາມ ໃນຊ່ວງທີ່ຜ່ານມາ ວ່າມີຄະດີໃດແດ່ທີ່ມັນດັງໆ ແລະກະຊາວໂລກຮັບຮູ້ນຳ ເພາະວ່າເປັນຂ່າວອອກມາເປັນຊ່ວງໆ. ການປາບປາມການສໍ້ລາດບັງຫຼວງໃນ ສສ ຫວຽດນາມ ພາຍໃຕ້ການນຳພາຂອງທ່ານ ຫງວຽນ ຟູ ຈອງ ກະຄືເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ກາຍເປັນປາກົດການທີ່ທົ່ວໂລກຈັບຕາມອງ ກະໂດຍໃຊ້ສະໂລແກນທີ່ວ່າ ເຕົາໄຟຮ້ອນ ຫຼືວ່າ Burning Furnace. ນະໂຍບາຍນີ້ມີຫຼັກການທີ່ວ່າບໍ່ມີເຂດຫ້າມ, ບໍ່ມີຂໍ້ຍົກເວັ້ນ, ເຊິ່ງທີ່ຜ່ານມາໄດ້ມີການລົງໂທດຂັ້ນເດັດຂາດຕໍ່ກັບບຸກຄົນລະດັບສູງຂອງປະເທດແບບບໍ່ມີຂໍ້ຍົກເວັ້ນ ແລະກະແບບບໍ່ເຄີຍມີມາກ່ອນ, ດັ່ງຕົວຢ່າງລຸ່ມນີ້. ຂັ້ນທີໜຶ່ງ ກະຄືເລີ່ມຕົ້ນຕັ້ງແຕ່ລະດັບປະທານປະເທດ ກະມີການລາອອກ ແລະກະມີການປົດຕຳແໜ່ງນຳ. ຖືວ່າເປັນປະຫວັດສາດການເມືອງຂອງ ສສ ຫວຽດນາມ ທີ່ວ່າປະທານປະເທດຕ້ອງສະແດງຄວາມຮັບຜິດຊອບຕໍ່ການສໍ້ລາດບັງຫຼວງຂອງລູກນ້ອງ ແລະກະຄົນໃກ້ຊິດ. ທ່ານ ຫງວຽນ ຊວນ ຟຸກ ກະຄືລາອອກຈາກຕຳແໜ່ງປະທານປະເທດໃນຕົ້ນປີ 2023 ຍ້ອນວ່າມີສ່ວນຮ່ວມໃນການຮັບຜິດຊອບທາງການເມືອງຕໍ່ກັບການສໍ້ລາດບັງຫຼວງໃນຊ່ວງຂອງການລະບາດຂອງໂຄວິດ-19. ຕໍ່ມາກະຈະເປັນທ່ານ ວໍ ວັນ ເທືອງ ລາອອກໃນເດືອນມີນາ 2024 ຫຼັງຈາກດຳລົງຕຳແໜ່ງໄດ້ພຽງ 1 ປີ ຍ້ອນພົບການລະເມີດກົດລະບຽບຂອງພັກໃນສະໄໝທີ່ທ່ານເຄີຍເປັນເລຂາພັກແຂວງກວາງງາຍ ເຊື່ອມໂຍງກັບຄະດີກຸ່ມບໍລິສັດຟຸກຊັນ. ຕໍ່ມາກະຄືລະດັບນາຍົກລັດຖະມົນຕີກໍມີເຊັ່ນກັນ, ທ່ານ ຟາມ ມິງບິງ ອະດີດຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຕ່າງປະເທດ ຖືກປົດຕຳແໜ່ງໃນປີ 2023 ຍ້ອນວ່າມີສ່ວນກ່ຽວຂ້ອງກັບຄະດີຖ້ຽວບິນກູ້ໄພ ຫຼືວ່າ Rescue Flights ທີ່ຄ່າປີ້ຍົນມີລາຄາແພງເກີນຈິງໃນຊ່ວງໂຄວິດ. ທ່ານ ວູ ດຶກ ດາມ ກະຄືອະດີດຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານສາທາລະນະສຸກ ຖືກປົດຕຳແໜ່ງໃນໄລຍະດຽວກັນ ຍ້ອນວ່າຄວາມບົກຜ່ອງໃນການບໍລິຫານຄຸ້ມຄອງຊ່ວງວິກິດໂຄວິດ. ຕໍ່ມາກະຈະເປັນລະດັບກົມການເມືອງ ແລະກະລັດຖະມົນຕີ. ທ່ານ ດິງ ລາທັງ ອະດີດກົມການເມືອງ ແລະກະເລຂານະຄອນໂຮຈິມິນ ຖືກຕັດສິນຈຳຄຸກຫຼາຍສິບປີ ຍ້ອນວ່າການບໍລິຫານຜິດພາດ ແລະການສໍ້ລາດບັງຫຼວງໃນຊ່ວງທີ່ເປັນປະທານກຸ່ມບໍລິສັດນ້ຳມັນປິໂຕຣຫວຽດນາມ. ທ່ານ ຫງວຽນ ແທງ ລອງ ອະດີດລັດຖະມົນຕີກະຊວງສາທາລະນະສຸກ ຖືກຕັດສິນຈຳຄຸກ 18 ປີ ໃນຄະດີສູດກວດໂຄວິດ. ແລະຕໍ່ມາກະຈະເປັນທ່ານ ຈູ ງອກ ແອງ ກະຄືອະດີດປະທານຄະນະກຳມະການປະຊາຊົນຮ່າໂນ້ຍ ຖືກຈຳຄຸກໃນຄະດີດຽວກັນ. ຕໍ່ມາແມ່ນລະດັບມະຫາເສດຖີຍັກໃຫຍ່ ຜູ້ກຸມອຳນາດທາງດ້ານເສດຖະກິດຂອງ ສສ ຫວຽດນາມ. ຫວຽດນາມສະແດງໃຫ້ເຫັນວ່າແມ້ແຕ່ຄົນທີ່ລວຍທີ່ສຸດກໍຢູ່ພາຍໃຕ້ກົດໝາຍ. ທ່ານນາງ ເຈືອງ ມີລານ ປະທານກຸ່ມບໍລິສັດ ວັນ ທິງ ຟັດ ຖືກຕັດສິນປະຫານຊີວິດໃນເດືອນເມສາ 2024 ໃນຄະດີສໍ້ໂກງຊັບຄັ້ງໃຫຍ່ທີ່ສຸດໃນປະຫວັດສາດ ມູນຄ່າຫຼາຍກວ່າ 12,000 ລ້ານໂດລາສະຫະລັດ ຜ່ານລະບົບທະນາຄານ SCB. ທ່ານ ຈິງ ວັນ ກວຽດ ກະຄືອະດີດປະທານກຸ່ມບໍລິສັດ FLC ເຈົ້າຂອງສາຍການບິນ Bamboo Airways ຖືກຈັບໃນຂໍ້ຫາເລື່ອງຂອງການປັນຫຸ້ນ ແລະກະສໍ້ໂກງນັກລົງທຶນ. ການປາບປາມລະດັບຊາດແບບນີ້ກະຄືເປັນຫຍັງຫວຽດນາມເຂົາຈຶ່ງເຮັດໄດ້ແຕກຕ່າງຈາກປະເທດອື່ນໆ ກະຄືຕົວທີໜຶ່ງ ການຕັດສິນໃຈເດັດຂາດຂອງຜູ້ນຳຫວຽດນາມ. ທ່ານ ຫງວຽນ ຟູ ຈອງ ກະຄືຖືວ່າການສໍ້ລາດບັງຫຼວງເປັນໄພອັນຕະລາຍຕໍ່ກັບຄວາມຢູ່ລອດຂອງພັກ ແລະຕໍ່ມາອັນດັບສອງກະຄືການປະຕິຮູບເລື່ອງຂອງກົດໝາຍຂອງ ສສ ຫວຽດນາມ. ມີການປັບປຸງກົດລະບຽບພາຍໃນພັກໃຫ້ເຂັ້ມງວດ ແລະກະບຸກຄົນທີ່ບົກຜ່ອງໃນການບໍລິຫານຕ້ອງລາອອກເພື່ອສະແດງຄວາມຮັບຜິດຊອບໂດຍບໍ່ຕ້ອງລໍຖ້າໃຫ້ຖືກຈັບ. ແລະຕົວສຸດທ້າຍກະຄືລຳດັບທີສາມ ການສະໜັບສະໜູນຈາກປະຊາຊົນຫວຽດນາມ ກະຄືການປາບປາມຜູ້ທີ່ວ່າມີອິດທິພົນ ເຮັດໃຫ້ລັດຖະບານໄດ້ຮັບຄວາມເຊື່ອໝັ້ນຈາກປະຊາຊົນ ແລະກະນັກລົງທຶນຕ່າງປະເທດຫຼາຍຂຶ້ນນັ້ນເອງ. ແນວທາງຂອງ ສສ ຫວຽດນາມ ເລື່ອງຂອງການປາບປາມການສໍ້ລາດບັງຫຼວງ ຄວນຢ່າງຍິ່ງທີ່ຫຼາຍໆປະເທດຄວນນຳເອົາໄປສຶກສາ ແລະກະນຳໄປປະຕິບັດໃຫ້ເກີດເປັນຮູບປະທຳຢ່າງກັບ ສສ ຫວຽດນາມ ເພື່ອກວາດລ້າງປະລະສິດໃນລະບົບການເມືອງໃຫ້ໝົດໄປ ແລະກະຕໍ່ມາກະເພື່ອປົກປ້ອງ ແລະກະປ້ອງກັນການຮົ່ວໄຫຼຂອງງົບປະມານ ທີ່ບໍ່ກໍ່ໃຫ້ເກີດປະໂຫຍດສຳລັບສ່ວນລວມນັ້ນເອງ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກະຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.